ປາດ ຊິໄດ້ເຫັນທາງຢູ່ບໍ່ພີ່ນ້ອງ? ໂອ້ຍເນາະ ຕາຍ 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 ບັດນີ້. ນີ້ທຸກຄົນເນາະ ເຫັນບໍ່ ລົດຈັກນະຕ້ອງເປີດໄຟ ຖ້າບໍ່ເປີດໄຟນີ້ອາດຊິເກີດອຸບັດຕິເຫດ ຫຼືວ່າຕຳກັນໄດ້ນະທຸກຄົນ ເພາະວ່າມັນມືດຄັກເນາະ ປານວ່າໝອກຕົກຍາມມື້ເຊົ້າແຫຼະທຸກຄົນເນາະ. ໂອ້ຍ ຂາຍແນວໃດອຶ່ງ? ຂາຍແນວໃດອຶ່ງ? ຕອນນີ້ 180,000 ກໍຂາຍ. ເອົາ ດຽວຖາມແມ່ນ້ອງຫວຽດລາວຊິກິນຫຍັງບັດນີ້. ບໍ່ກິນກົບ ບໍ່ກິນອຶ່ງເນາະ. ອ້າຍຫວຽດລາວບໍ່ກິນກົບກິນອຶ່ງ ລາວກິນແຕ່ປາ. Người Việt hay bảo ໂອ້ຍ ນັ້ນ ເຫັນບໍ່ພີ່ນ້ອງ ວັນນີ້ຄົນຫວຽດກັບຄົນຫວຽດພໍ້ກັນ ເວົ້າເຂົ້າໃຈກັນ. ລາວໃຫ້ໄທບ້ານນອກຖາມສາວຫວຽດ ກໍຈັກຊິຕອບຈັ່ງໃດເນາະ ໄທບ້ານນອກກໍໄດ້ ລາວບໍ່ຈັກພາສາລາວ ໄທບ້ານນອກບໍ່ຮູ້ພາສາຫວຽດ. ໄກ່ເອົາມາແຕ່ຫວຽດບໍ່ ຫຼືວ່າໄກ່ຊື້ແຖວບ້ານນີ້? ຊື້ຢູ່ບ້ານນີ້ ແລ້ວຈະເອົາມາຂາຍຕໍ່. ອໍ ຈະເອົາຜົວຄົນລາວບໍ່? ບໍ່ ຈະເອົາຜົວຄົນລາວມາຢູ່ນີ້ບໍ່? ຍັງບໍ່ມີຜົວ ຍັງບໍ່ມີຜົວ. ອາເກີຍ ຍັງບໍ່ມີຜົວອີກ. ອ້າວ ໂອເຄທຸກຄົນ ຕອນນີ້ບ່າວໄທບ້ານນອກກະໄດ້ພັກເນາະ ໄດ້ຂໍພັກທີ່ໝູ່ບ້ານແຫ່ງນີ້ເນາະທຸກຄົນເນາະ. ດຽວຈະພາທຸກຄົນມາເບິ່ງໝ່ອງນອນເນາະ. ນີ້ທຸກຄົນ ອັນນີ້ນະເປັນທີ່ນອນຂອງບ່າວລາເອັກເນາະ ຫຼືວ່າໄທບ້ານນອກ. ອັນນີ້ເປັນທີ່ນອນຂອງອ້າຍຫວຽດນາມເພິ່ນເນາະ. ນີ້ເນາະ ຊີວິດຂອງຄົນໄຮ້ບ້ານເນາະ. ເອົາ ໂອເຄທຸກຄົນ ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ລາຕີສະຫວັດ ດຽວເຈີກັນໃໝ່ມື້ອື່ນທຸກຄົນ. ບາຍບາຍຄັບ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກເນາະພີ່ນ້ອງ ຊົນເຜົ່າບຣູເນາະ. ຕອນນີ້ບ່າວໄທບ້ານນອກກະຈະເດີນທາງໄປທີ່ແຂວງສາລະວັນເນາະທຸກຄົນເນາະ. ບ່າວໄທບ້ານນອກມາກັບອ້າຍນ້ອງຫວຽດນາມຄືເກົ່າພີ່ນ້ອງເນາະ. ໄປຫາຊື້ຂອງເກົ່າຂອງແກ່ເນາະ ຫຼືວ່າໃຜມີຜົວເກົ່າເມຍເກົ່າເນາະ ທີ່ບໍ່ໃຊ້ແລ້ວກໍມາຂາຍໄດ້ເດີ. ເວົ້າຫຍອກກັນເນາະພີ່ນ້ອງ. ບ່າວໄທບ້ານນອກຈະໄປຫາຊື້ພວກເງິນເກົ່າເນາະ ຫຼືວ່າສາຍຄໍເງິນໂຕມັນຂາດເນາະ ບ່າວໄທບ້ານນອກຮັບຊື້ພີ່ນ້ອງ. ຕອນນີ້ກໍມາຮອດທີ່ໝູ່ບ້ານປ່າແນະເນາະ. ໂຕນີ້ນະຍັງເປັນເຂດເມືອງນອງຢູ່ພີ່ນ້ອງເນາະ. ນີ້ເນາະ ເຫັນບໍ່ທຸກຄົນ ທາງຫຼັງນະ ບໍ່ແມ່ນເຮືອນຄົນເດ້ພີ່ນ້ອງ ເປັນເລົ້າເຂົ້າເຂົາເຈົ້າເນາະ. ເພາະວ່າຮີດຄອງຂອງຄົນຊົນເຜົ່ານີ້ ເລົ້າເຂົ້ານະເອົາໄວ້ຕິດກັບເຮືອນບໍ່ໄດ້ເນາະ ຕ້ອງເອົາໄປໄວ້ນອກເຮືອນທຸກຄົນ. ດຽວຈະພາທຸກຄົນມາເບິ່ງເນາະ. ເລົ້າເຂົ້າຂອງເຂົາເຈົ້າເນາະ ຢູ່ຕິດກັບຖະໜົນຫົນທາງເລີຍທຸກຄົນເນາະ. ນີ້ ປາດ ຫຼາຍຂະໜາດເລີຍເນາະ. ດຽວພາມາເບິ່ງໃກ້ໆກ່ອນ. ແລະກໍພີ່ນ້ອງເນາະ ເລົ້າເຂົ້າຂອງເຂົາເຈົ້ານະ ເສົາເລົ້າເຂົ້າເພິ່ນນະ ເພິ່ນເອົາເສດເຫຼັກລະເບີດເນາະ ຈາກສົງຄາມເນາະ ເອົາມາເຮັດເປັນເລົ້າເຂົ້າເນາະທຸກຄົນ. ນີ້ ຈາກອັນຕະລາຍກາຍເປັນປະໂຫຍດເນາະ ເປັນເຫຼັກເສດຈາກລະເບີດສົງຄາມ ເພິ່ນເອົາມາເຮັດເລົ້າເຂົ້າເນາະ. ໂອ້ ທົນທານຂະໜາດເລີຍ ປວກຈະບໍ່ໄດ້ກິນເນາະ. ປະມານນີ້ເລີຍທຸກຄົນ ມີແຕ່ເຂົ້າເຕັມເນາະ. ແລະທຸກຄົນຖາມວ່າມີຄົນມາລັກບໍ່ເນາະ ເພາະວ່າຄົນຊົນເຜົ່ານີ້ບໍ່ມີໃຜກ້າລັກເນາະ ເພາະວ່າເພິ່ນເຊື່ອໃນເລື່ອງຜີຫຼາຍເນາະ ຖືສາສະໜາຜີ. ເພິ່ນວ່າຖ້າຜູ້ໃດມາລັກນະ ຜີກໍຊິເຮັດຜູ້ນັ້ນເນາະ ຜີຊິຫັກຄໍຜູ້ນັ້ນ ເພາະວ່າເພິ່ນເອົາເລົ້າເຂົ້ານອກເຮືອນນອກບ້ານຈັ່ງຊີ້ນະ. ບໍ່ມີປະຫວັດການໝູ່ບ້ານທີ່ວ່າຈະລັກເຂົ້າເນາະ ໃນລາວບໍ່ມີ ບໍ່ມີປະຫວັດເທື່ອໂຕນີ້ເນາະທຸກຄົນເນາະ. ໄປ ຈັ່ງໃດເຮົາກະພາພີ່ນ້ອງມາເບິ່ງຕິດຕາມນຳກັນເນາະ ຈະເດີນທາງມື້ນີ້ໄປຮອດແຂວງສາລະວັນ ບັນຍາກາດຈະເປັນຈັ່ງໃດ ບ່າວໄທບ້ານນອກຊິມາເກັບໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເພາະວ່າບ່າວໄທບ້ານນອກກະຄັ້ງແລກທີ່ໄດ້ມາເນາະ ບໍ່ເຄີຍມາແຖວນີ້ທຸກຄົນ. ໄປທຸກຄົນເນາະ ເດີນທາງໄປນຳກັນມື້ນີ້. ຕອນນີ້ນະ ບ່າວໄທບ້ານນອກເດີນທາງມາຈາກບ້ານຂອງບ່າວໄທບ້ານນອກກະຫຼາຍຫຼັກຫຼາຍໂລແລ້ວເນາະທຸກຄົນເນາະ ກະໄດ້ມາແວ່ພັກເນາະ ຢູ່ທີ່ໝູ່ບ້ານປ່າແນະເນາະ. ຍັງເປັນເມືອງນອງຢູ່ທຸກຄົນເນາະ. ອັນນີ້ເປັນໝູ່ບ້ານເຂົາເຈົ້າເນາະ ຢູ່ຕິດຖະໜົນຫົນທາງເນາະທຸກຄົນ. ໂອ້ ຫົນທາງ ນີ້ ບັນຍາກາດໝູ່ບ້ານງາມເນາະທຸກຄົນ ຢູ່ລຽບຕາມເສັ້ນທາງ. ນີ້ ເສັ້ນທາງເສັ້ນນີ້ໄປຮອດສາລະວັນເນາະ ແລ້ວກະອອກປາກເຊໄດ້ເດີທຸກຄົນເນາະ ຮອດສະຫວັນນະເຂດກະໄດ້ເນາະ. ເສັ້ນທາງນີ້ສອດໄປຮອດພຸ້ນທຸກຄົນ ຮອດສະໝຸຍເຊກອງນັ້ນລະ. ທຸກຄົນ ຕອນນີ້ກໍມາຮອດທີ່ ຍິນດີຕ້ອນຮັບເຂົ້າສູ່ແຂວງສາລະວັນເນາະ. ມາຮອດນີ້ກໍເປັນແຂວງສາລະວັນແລ້ວເດີພີ່ນ້ອງເດີເນາະ. ບິດແລ້ວ ແຂວງສະຫວັນນະເຂດເນາະ. ຫົນທາງກໍເລີ່ມດີຂຶ້ນແລ້ວທຸກຄົນເນາະ. ເຫັນບໍ່? ຫົນທາງດີ ດີ ດີ. ນີ້ມັນຈະມີປ້າຍສີບອກເນາະ. ຖ້າຂຶ້ນເທິງກໍຈະເປັນເມືອງຕາໂອ້ຍເນາະ. ຖ້າມາທາງນີ້ກໍເປັນຊາຍແດນລາວຫວຽດນາມເນາະ ດ່ານລະໄລ ທຸກຄົນເນາະ. ຊິໄປທາງໃດດີ? ຊິໄປທາງເມືອງຕາໂອ້ຍກ່ອນບໍ່? ທຸກຄົນ ຕອນນີ້ກະມາຮອດທີ່ເມືອງຕາໂອ້ຍແລ້ວທຸກຄົນເນາະ. ໂອ້ ນ້ຳເຊແຫ້ງເບິດແລ້ວ. ທາງນີ້ຝົນໜ້າຈະບໍ່ຕົກເນາະ ເພາະວ່ານ້ຳໃສດີທຸກຄົນເນາະ. ເບິ່ງທາງນີ້ ບັນຍາກາດດີຂະໜາດເລີຍ. ທຸກຄົນເນາະ ຢູ່ລະຫວ່າງທາງເນາະ ໂອ້ ຂີ້ຝຸ່ນໂຄດຫຼາຍເລີຍທຸກຄົນເນາະ. ທຸກຄົນ ທາງໜ້າພີ່ນ້ອງເອີຍ ໂອ້ຍ ຕາຍ ຕາຍ ບັດນີ້ ເອົ້າ ຊິມາຫາກິນຂີ້ໄງ່ເສັ້ນທາງນີ້ແລ້ວບັດນີ້. ຫົນທາງເຂົາເຈົ້າໜ້າຈະເຮັດບໍ່ແລ້ວເທື່ອເນາະ ທຸກຄົນເນາະ. ປາດ ຊິໄດ້ເຫັນທາງຢູ່ບໍ່ພີ່ນ້ອງ? ໂອ້ຍເນາະ ຕາຍ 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 ບັດນີ້. ຮ້ານໃນເລືອກທີ່ສາລະວັນກະ ເສັ້ນທາງເສັ້ນນີ້ອອກໄປແຂວງສາລະວັນເດີພີ່ນ້ອງເດີ. ແຕ່ວ່າຍັງອີກຫຼາຍໝູ່ບ້ານເນາະ. ຫົນທາງມັນເປ່ເພໝົດແລ້ວພີ່ນ້ອງເນາະ. ແຕ່ອີກບໍ່ດົນເຂົາໜ້າຈະສ້ອມເນາະ ເຂົາໜ້າຈະເຮັດໃໝ່ແຫຼະທຸກຄົນ ຄິດວ່ານະ. ໂອ້ ນີ້ທຸກຄົນເນາະ ເຫັນບໍ່ ລົດຈັກນະຕ້ອງເປີດໄຟ. ຖ້າບໍ່ເປີດໄຟນີ້ອາດຊິເກີດອຸບັດຕິເຫດ ຫຼືວ່າຕຳກັນໄດ້ນະທຸກຄົນ ເພາະວ່າມັນມືດຄັກເນາະ ປານວ່າໝອກຕົກຍາມມື້ເຊົ້າແຫຼະທຸກຄົນເນາະ. ໂອ້ ຖ້າລົດໃຫຍ່ໄປກ່ອນນີ້ ຖືວ່າລົດຈັກມາຕາມຫຼັງແຈບເນາະທຸກຄົນເນາະ. ນີ້ໆ ອໍ ໂທ້ ພີ່ນ້ອງ ວ່າໃຫ້ເພຈັ່ງໃດ ເບິ່ງເນາະ ລົດໃຫຍ່ໄປຈັ່ງຊີ້ເນາະ ລົດໜັກເນາະ ມາເສັ້ນທາງແບບນີ້ເນາະ ກໍລຽບຮ້ອຍເລີຍລະທຸກຄົນ. ນີ້ເນາະ ໂຊເຟີເຮົາ ໄອ້ເນາະ ໄອ້ໜຸ່ມຫວຽດນາມ ຕ້ອງໃສ່ໜ້າກາກທຸກຄົນ. ໂອ້ ຕອນນີ້ກໍຈອດຢຸດຊົ່ວຄາວເນາະ. ບໍ່ໄຫວທຸກຄົນ ໃຫ້ຄວັນມັນລົງຈັກໜ້ອຍເນາະ ຈະໄດ້ເດີນທາງຕໍ່ນີ້ເນາະ. ໂທ້ ໂອ້ ນີ້ ຟັງສຽງເນາະ ປານວ່າຟ້າຮ້ອງເນາະທຸກຄົນເນາະ. ຄິດວ່າຟ້າຮ້ອງຝົນຕົກ ບໍ່ແມ່ນເດີ ສຽງລົດແລ່ນເນາະ. ໂອ້ ເຮີ້ຍ ຈົນບໍ່ເຫັນທາງເລີຍ. ເອົາ ເຮັດ ອັນນີ້ ຊ້າກໍບໍ່ໄດ້ດອກ ລົດໃຫຍ່ເນາະ. ນີ້ທຸກຄົນເບິ່ງເອົາເນາະ ຊິແຊງກໍແຊງຍາກທຸກຄົນເອີຍເນາະ ລົດມັນຍາວເນາະ. ໂທ້ ໂອ້ ຕາຍ ຕາຍເນາະ. ເສັ້ນທາງແບບນີ້ນະ ອີກບໍ່ດົນນະ ປອດພັງແນ່ນອນທຸກຄົນ. ມາອີກແລ້ວ. ໂອ້ ເຫັນບໍ່ພີ່ນ້ອງ ລົດຈັກນະແຊງບໍ່ໄດ້ດອກ ແຊງຍາກຈັກໜ່ອຍ. ທຸກຄົນ ພໍມາຮອດນີ້ແລ້ວກະ ເຂົາເຈົ້າກຳລັງເຮັດທາງໃໝ່ເນາະ. ມອງມື້ກີ້ນີ້ເຂົາເຈົ້າຍັງເຮັດບໍ່ຮອດເທື່ອເນາະ ອີກບໍ່ດົນນີ້ກໍແລ້ວເນາະພີ່ນ້ອງ. ແຕ່ຕອນນີ້ເຂົາເຈົ້າເຮັດທາງໃໝ່ແລ້ວເນາະ. ໂອ້ ງາມເນາະ ສະດວກແລ້ວຕອນນີ້. ຕອນນີ້ຫຼຸດພົ້ນອອກຈາກທະເລໝອກແລ້ວ. ໂອ້ ເນາະ ນີ້ ລົດໂດຍສານຈາກສະໝຸຍເນາະ. ໂອ້ ສຸດ ບ່າວໄທບ້ານນອກກໍບໍ່ຄິດນະພີ່ນ້ອງ ວ່າເສັ້ນທາງຈາກເມືອງນອງສູ່ແຂວງສາລະວັນກະໂຫດບໍ່ທຳມະດາເດີທຸກຄົນເດີເນາະ. ສຸດ ຕອນນີ້ທາງເຂົາເຈົ້າກຳລັງເຮັດໃໝ່ເນາະ. ໂອ້ ຄົນເນາະ ທີ່ເຫັນປ່າໄມ້ນະ ລາມຈັ່ງຊີ້ເນາະ ເພາະວ່າຊາວບ້ານແຖວນີ້ພີ່ນ້ອງ ອາຊີບຫຼັກກໍຄືເຂົາເຈົ້າຍັງເຮັດໄຮ່ເຮັດນາເນາະ. ຄົນຊົນເຜົ່າເຮົາ ອາຊີບຫຼັກກະຊີ້ແຫຼະພີ່ນ້ອງ ບໍ່ມີຫຍັງເນາະ ມີແຕ່ເຮັດໄຮ່ເຮັດນານີ້ແຫຼະເນາະ ລ້ຽງຊີວິດຂອງຕົນເອງເນາະ ບໍ່ມີອາຊີບອື່ນເລີຍທຸກຄົນເນາະ. ແຖວນີ້ນະ ເຂດຂອງສາລະວັນນີ້ມີແຕ່ຄົນຊົນເຜົ່າໝົດເລີຍພີ່ນ້ອງເນາະ ແຕ່ວ່າເວົ້າພາສາບາງຄຳກະເຂົ້າໃຈກັນ ບາງຄຳກະບໍ່ເຂົ້າໃຈກັນເນາະ ເພາະວ່າເຂົາເຈົ້ານະເປັນຊົນເຜົ່າຕະອຸ້ຍເນາະທຸກຄົນ. ເອົ້າ ບໍ່ຮູ້ວ່າເພິ່ນຊອກຫາຫຍັງຕອນນີ້. ດຽວຈອດກາງທາງກ່ອນ ເຫັນເພິ່ນຈອດລົດແລ້ວກະເພິ່ນແລ່ນລົງມາເນາະ. ໂອ້ໂຫ ອ້າຍເພິ່ນເຮັດຫຍັງ? ເຮັດຫຍັງ? ແລ່ນບໍ່? ເອີ. ໂຕໃຫຍ່ບໍ່? ໂອ້ ແລ່ນໄປພຸ້ນແລ້ວ ໄວເນາະ. ຄົນໄວ ຄົນເຮົາຊິວ່າໄວ ແລ່ນໄວຍັງສູ້ແລ່ນບໍ່ໄດ້ເນາະ. ສົມຊື່ເລີຍ ຊື່ແລ່ນເນາະ ມັນກໍແລ່ນໄວແຫຼະ. ຄັນວ່າຊື່ຊ້າ ມັນກໍຊ້າຈັກໜ້ອຍເນາະ ຕ້ອງມີໝາມາໄລ່ຈັ່ງໄດ້ເນາະໂຕນີ້. ອ້າວ ຕອນນີ້ກໍຫຼຸດພົ້ນຈາກອັນທະເລໝອກແລ້ວເນາະ ກໍຮອດເສັ້ນທາງດີໆແດ່ຈັກໜ້ອຍເນາະ ແຕ່ວ່າອີກໄກເຕີບເນາະ ຈັ່ງຊິມາຮອດແຂວງສາລະວັນທຸກຄົນເນາະ ຕົວເມືອງຫັ້ນແຫຼະ. ນີ້ຄົນຫວຽດນາມເນາະ ສະບາຍດີ ດຶກໆ ດາວໆ ດຶກໆ ເນາະ ສາມຄົນເນາະ ໄປນຳກັນຄືເກົ່າທຸກຄົນເນາະ. ຍັງອີກສອງຄົນເດີຕາມຫຼັງພີ່ນ້ອງເນາະ ເພິ່ນຍັງບໍ່ໄດ້ມາຮອດເທື່ອ. ລຸຍຂະໜາດລອບນີ້ເນາະ. ຕອນນີ້ບ່າວໄທບ້ານນອກເນາະ ກຳລັງຂີ່ລົດລົງເສັ້ນທາງພູຫ້າຫຼັກພີ່ນ້ອງເນາະ. ແມ່ນຄວາມເພິ່ນເວົ້າອີ່ຫຼີ ຫ້າຫຼັກອີ່ຫຼີເນາະທຸກຄົນເນາະ ເພາະວ່າມັນເປັນພູຕະຫຼອດເລີຍເນາະ. ຄວາມຍາວຂອງພູນະ 5 ຫຼັກທຸກຄົນ. ເດີ ໂອ້ໂຕ ຄວາມຍາວນະທຸກຄົນ ນີ້ ໂອ້ ລົດບັນທຸກນະ ເພິ່ນເວົ້າວ່າເກີດອຸບັດຕິເຫດຫຼາຍຄັນແລ້ວພີ່ນ້ອງເນາະ ແຖວນີ້ນະ ເພາະວ່າແກ່ເຄື່ອງໜັກນະ ຂຶ້ນພູໂຕນີ້ເນາະ ຫົນທາງມັນຍາກແດ່ຈັກໜ້ອຍ ກະເລີຍເກີດອຸບັດຕິເຫດເນາະ. ເອງຕາໄນລະແວງ ນີ້ທຸກຄົນ ອັນນີ້ໜ້າຈະເປັນໝູ່ບ້ານເນາະ ເຂົາເຈົ້າເນາະທຸກຄົນເນາະ ກໍຊິປະມານນີ້ເລີຍເນາະ. ນີ້ກໍເປັນຕະຫຼາດທຸກຄົນ. ໂອ້ ຍິງແຈະໆ ກັນ. ໂອ້ ອັນນີ້ຕະຫຼາດ ມີແຕ່ໝາກກະບົກ ກ້ວຍ. ໝາກ 30 ໜໍ່ໄມ້ 30. ພວກສັດປ່າບໍ່ມີບໍ່? ສັດປ່າ. ອໍ ບໍ່ມີບໍ່ສັດປ່າ? ພວກໜູພວກຫຍັງບໍ່ມີບໍ່? ບໍ່ມີເບີດ ມີສັດປ່າເບີດ. ເອີ ມີແຕ່ໜໍ່ໄມ້ນະທຸກຄົນ. ເອີ ໜໍ່ໄມ້ ນີ້ມັນບໍ່ມີສັດປ່າເລີຍເນາະ ວ່າຊິຫາຊື້ສັດປ່າມາກິນ. ນີ້ ຕອນນີ້ແວະຕະຫຼາດຂ້າງທາງເນາະທຸກຄົນ ຕະຫຼາດບ້ານໆ. ໂອ້ ອຶ່ງຄັກເລີຍ ອຶ່ງ. ອໍ ໂຕ ກົບອຶ່ງເນາະ. ກິນບໍ່ ອຶ່ງ? ຂາຍແນວໃດອຶ່ງ? ບໍ່ ຂາຍແນວໃດອຶ່ງ? 80. ເອີ ຕອນນີ້ 100,000 80 ກໍຂາຍ. ເອົາ ດຽວຖາມແມ່ນ້ອງຫວຽດ ລາວຊິກິນຫຍັງບັດນີ້. ກິນບໍ່ອຶ່ງ? ເອີ ມີກົບ ມີອຶ່ງ ມີຜັກ ມີໜໍ່ໄມ້. ໂອ້ ຫຼາຍອີ່ຫຼີ ຄັກເລີຍເນາະ. ໝາກກະບົກ ໝາກໝີ່ ປີກ້ວຍ ເຫັດ ຫວາຍ ຫວາຍໂຕຄືກໍວ່າໃຫຍ່ ກໍລະ ເຈົ້າຈາບໍ່? ນີ້ທຸກຄົນ ໂອ້ ອັນນີ້ຈະເປັນຫອຍເນາະ. ຫອຍທຸກຄົນ. ໂອ້ ຫວາຍ ເຮັດຈັ່ງໃດກິນຫວາຍ? ບໍ່ກິນກົບ ບໍ່ກິນອຶ່ງເນາະ. ອ້າຍຫວຽດລາວບໍ່ກິນກົບກິນອຶ່ງ ລາວກິນແຕ່ປາ. ປາບໍ່ມີເນາະ ມີແຕ່ປາອັນນັ້ນເນາະ. ເອີ ໂຕ ສຸດຍອດ ຕະຫຼາດຂ້າງທາງທຸກຄົນ. ຢາກຊື້ຢູ່ເນາະ ແຕ່ວ່າເງິນບໍ່ຫຼາຍທຸກຄົນເນາະ ກໍເລີຍບໍ່ກ້າຖາມເພິ່ນຫຼາຍປານໃດເນາະ. ນີ້ຄືບ່າວໄທບ້ານນອກກັບອ້າຍນ້ອງຫວຽດເນາະ ກຳລັງຊອກຫາຂອງກິນຢູ່ເນາະທຸກຄົນເນາະ. ແຕ່ວ່າອ້າຍຫວຽດເພິ່ນວ່າບໍ່ກິນອຶ່ງ ບໍ່ກິນກົບເນາະ ເພິ່ນມັກກິນໝາກັບກິນປາເນາະ. ດຽວເຮົາຊິຊອກໂຕໝາໂຕປາເນາະໃຫ້ເພິ່ນກິນເນາະ. ໄທບ້ານນອກບໍ່ກິນເດີທຸກຄົນເດີ. ໂອ້ຍເນາະ ຈັ່ງໃດເນາະ ໜ້າຕາຄືກົບ ຍັງບໍ່ກິນກົບຢູ່ ຂ້ອຍກໍຍອມຄືກັນເລີຍທຸກຄົນ. ກົບອຶ່ງເພິ່ນບໍ່ກິນອີກ. ທຸກຄົນ ບ່າວໄທບ້ານນອກກັບອ້າຍບ່າວຫວຽດເນາະ ຫາຂອງກິນເນາະ. ແຕ່ວ່າໝ່ອງເຂົາເຈົ້າຂາຍຂອງກິນນະ ເຂົາເລີກເນາະ ຫຼືວ່າເຂົາເມືອເບິດແລ້ວເນາະ ມີແຕ່ວ່າຕອນເຊົ້າເນາະ. ນີ້ ຕອນນີ້ກໍປະມານ 5-6 ໂມງ ເຂົາກໍເລີກເບິດແລ້ວທຸກຄົນ. ຈັກຊິຫາຫຍັງກິນມື້ແລງບັດນີ້ທຸກຄົນເນາະ. ຂາຍຈັ່ງໃດນີ້? ຮະ? ຊື້ບໍ່? ເອີ ເຈົ້າຂາຍຈັ່ງໃດລະ? ເຈົ້າຂາຍແນວໃດ? ຢວນລະ ເອົາລະ. ເອົາໂຕຫຍັງ? ໄກ່. ເອົາໂຕຫຍັງ? ໂຕໃຫຍ່ໂຕນ້ອຍ ໃສ່ລາຄາຕັ້ງ. ໂຕໃຫຍ່ໂຕເທົ່າໃດ ໂຕໃຫຍ່ນະ? ຫວຽດ ເຈົ້າກໍເວົ້າຫວຽດນີ້ ເມື່ອຍລະຫຼາຍໆ ຊາວຫວຽດນະທຸກຄົນ. ນີ້ເນາະ ໄກ່ ໂອ້ ໄກ່ ເປັດ ມີເບິດເນາະ. ໂອ້ ທຸກຄົນເນາະ ຫວຽດມີໝົດທຸກບ່ອນເນາະ ຢູ່ໃນປະເທດລາວທຸກຄົນເນາະ ຢູ່ໃສກໍມີໝົດເລີຍ. ເອົາແມ່ນເຈະໂຕຄືອັນຈັງໂຕ. ໂຕໃຫຍ່ໂຕເທົ່າໃດເອື້ອຍ? ເອີ ເງຍຫວຽດໃຫ້ເວົ້າ ໂອ້ຍ ນັ້ນເຫັນບໍ່ພີ່ນ້ອງ ວັນນີ້ຄົນຫວຽດກັບຄົນຫວຽດພໍ້ກັນ ເວົ້າເຂົ້າໃຈກັນ. ລາວໃຫ້ໄທບ້ານນອກຖາມຊາວຫວຽດກໍຈັກຊິຕອບຈັ່ງໃດເນາະ ໄທບ້ານນອກກໍໄດ້ ລາວບໍ່ຈັກພາສາລາວ ໄທບ້ານນອກບໍ່ຮູ້ພາສາຫວຽດ. ໄກ່ເອົາມາແຕ່ຫວຽດບໍ່ ຫຼືວ່າໄກ່ຊື້ແຖວບ້ານນີ້? ຊື້ຢູ່ບ້ານນີ້ ແລ້ວຈະເອົາມາຂາຍຕໍ່. ອໍ ແມ່ນແລ້ວກະ 160,000 ຕຳເຊົ້າ 160,000 ນະ. ອາຈານເອັດລະ ດຽວລາວຖາມໝູ່ກ່ອນ ໝູ່ເຮົາມາກັນ. ງານ ງານ ເຮີ້ຍ ນີ້ ຈະນຳມາສົ່ງ ດຽວ. ໂອ້ ມີເສີຍເນາະ ຮ້ານຫວຽດຢູ່ນີ້ເດ້. ລາວຊື້ໄກ່ ລາວຊື້ຢູ່ບ້ານເນາະ ລາວມາຂາຍຕໍ່. ຈະເອົາຜົວຄົນລາວບໍ່? ບໍ່. ຈະເອົາຜົວຄົນລາວມາຢູ່ນີ້ບໍ່? ຍັງບໍ່ມີຜົວ. ຍັງບໍ່ມີຜົວ. ອາເກີຍ ຍັງບໍ່ມີຜົວອີກ. ມັນໄປເລີກະ ອັນຣາງແມ່ນ ເອົາ. ດີເຈີຍ ດີເຈີຍ ໄປຫຼິ້ນ ໄປຫາຫຼິ້ນຜູ້ສາວ. ມີບໍ່ຜູ້ສາວແຖວນີ້? ແຖວນີ້ນີ້ ຫຼາຍບໍ່? ຫຼາຍ. ໂອ້ ຫຼາຍເນາະ. ແຖວນີ້ບໍ່ມີເນາະ ມີແຕ່ໄກ່ແຖວນີ້ນະ ບໍ່ມີຜູ້ສາວເພິ່ນວ່າ. ແນວໃດອ້າຍ ກິນໄກ່ບໍ່? ອ້າຍຄົນຫຼໍ່ກິນໄກ່ບໍ່? ຫາຊິຊື້ໄກ່ກິນເດ້ນີ້. ບໍ່ຍອມກິນກົບກັບຂຽດເນາະ ວັນນີ້ຢາກກິນໄກ່. ເອົາ ຊື້ໄກ່ມາກິນ. ເພິ່ນມັກກິນ ມັກສຸດໆກໍຄືແມວກັບໝາເລີຍທຸກຄົນເນາະ ແຕ່ວ່າຍັງບໍ່ໄດ້ເນາະ ຫາຊື້ບໍ່ໄດ້ວັນນີ້. ຈາແກອີໂລໄຮຕະເກີຍຈາຢວນຣວຍລະ. ບັດນີ້ໄກ່ກໍບໍ່ຍອມກິນນະ ຢາກຊອກຫາໂຕແມວໂຕໝາບັດນີ້. ເອົ້າ ຊິມີຂາຍບໍ່ປານນີ້ ໂຕແມວກັບໂຕໝາ ມີຄົນຂາຍບໍ່? ໄປທຸກຄົນ ໂອ້ຍ ຍ່າງອີ່ຫຼີເນາະ ໄປນຳກັນເນາະ. ໂຕແສບເພິ່ນບໍ່ຢາກກິນເນາະ ຢາກກິນໂຕແມວກັບໂຕໝາ ບັດນີ້ສຸດ. ນີ້ແຫຼະ ໄປກັບພີ່ນ້ອງຄົນຫວຽດນະ. ເອີ ໂຕໃຫຍ່ກໍມີ ຄືບໍ່ຂາຍ? ຂາຍຜູ້ໂອ. ເອີ ບໍ່ມີ ມີແຕ່ໂຕນ້ອຍ. ເອີ ນ້ຳມັນ ເພິ່ນຂາຍຈັ່ງຊີ້ເດ້ ນ້ຳມັນເປັນຂວດນະ. ເຮີ້ຍ ນ້ຳມັນນີ້ ແພງປານໃດນ້ຳມັນນີ້ ຕຸກໜຶ່ງນີ້? ບໍ່ ຕຸກເທົ່າໃດຂາຍຢູ່? 50 ບໍ່? ເອີ ນີ້ 50 ພັນເນາະ ປະມານລິດໜຶ່ງ. ໂອ້ ໄກ່ລາວຫຼາຍ ລາວບໍ່ຂາຍເນາະ ລາວຂາຍແຕ່ເປັດນ້ອຍນີ້ ລາວຂາຍແຕ່ລູກເປັດນີ້ ເຮົາກໍຈັກຊິຊື້ຈັ່ງໃດດອກບັດນີ້. ໂອ້ ຊອກຫາແນວກິນຍັງບໍ່ທັນໄດ້ເລີຍເນາະ ຈັກຊິໄປຫາໃສດີເນາະ ບັນຍາກາດຍາມແລງຕອນນີ້ນະ. ອ້າວ ທຸກຄົນ ຕອນນີ້ຫາຂອງກິນກໍຍັງບໍ່ໄດ້ຫຍັງຈັກຢ່າງເລີຍທຸກຄົນ. ຊ່ວຍຖາມຫາແມວຫາໝາຊ່ອຍອ້າຍບ່າວຫວຽດກໍບໍ່ໄດ້ເນາະ ເພິ່ນຢາກກິນ ບໍ່ມີໃຜຂາຍທຸກຄົນເນາະ. ນີ້ ໂອ້ ໜ້າຈະພັກມື້ວານນີ້ ມື້ແລງເນາະ. ທຸກຄົນ ຕອນນີ້ບ່າວໄທບ້ານນອກກໍມາພັກຢູ່ທີ່ບ້ານທຳມະລຶເນາະ ແຂວງສາລະວັນເນາະທຸກຄົນ. ແຕ່ໝູ່ບ້ານນີ້ພາສາເວົ້າຄືກັນກັບບ້ານບ່າວໄທບ້ານນອກເລີຍເນາະ ໜ້າຈະເປັນຊົນເຜົ່າເມືອງກອງເນາະທຸກຄົນເນາະ ແຂວງສາລະວັນ ເມືອງຕຸ້ມລານ. ໂອ້ ໝູ່ບ້ານນີ້ແບບໜ້າຢູ່ຫຼາຍທຸກຄົນເນາະ ເພາະວ່າຄົນຫຼາຍເນາະ ຍາມມື້ແລງ. ຮະ? ຄົນດັງໃນເຟສບຸກ. ຄົນດັງບໍ່? ເອີ ແລະ ເລີຍຢູ່ໂຮມຄົນດັງເລີຍ. ເທິງຊ່ອງຢູທູບ. ເຄີຍໂຮມບໍ່? ແຕ່ວ່າເພງເຫຍື່ອ ແຕ່ວ່າແຕ່ງເອົາເລື່ອງໄປແລ້ວ. ເອີ ເພງເຮະເດ້. ໂອ້ ບໍ່ໜ້າເຊື່ອເລີຍວ່າມາຮອດນີ້ຍັງມີຄົນຮູ້ຈັກເຊີຍເນາະ. ວິນ ທຳມະລຶ ໜ້າຈະ ບ້ານທຳມະລຶ. ທຳມະລຶ ລຽວໄວ້ທຳມະລຶບໍ່? ເອີ. ເມືອງຕຸ້ມລານບໍ່? ແມ່ນ. ໂອ້ ເພິ່ນຮູ້ຈັກບ່າວລາເອັກເຊີຍເນາະນີ້ເນາະ ບ່າວໄທບ້ານນອກເຊີຍເນາະ. ເຄີຍເຫັນໃນຕິກຕັອກບໍ່? ແມ່ນ. ດີໃຈຂະໜາດເລີຍເນາະ ມາຮອດນີ້ເພິ່ນຮູ້ຈັກເຊີຍ. ເຂົາເຮັດຫຍັງຢູ່ບ້ານນີ້ ຄົນຄືຫຼາຍແທ້? ງານດອງ. ງານດອງບໍ່? ເອີ ງານດອງເນາະພີ່ນ້ອງ. ເຂົາເອົາເມຍບໍ່ ຫຼືວ່າເອົາຜົວ? ບໍ່ ງານດອງເອົາແຕ່ 2-3 ປີແລ້ວ. ອໍ ເຂົາຫາກັນມາຈັດໃໝ່. ເອີ ງານດອງໃຫຍ່ນີ້. ງານດອງໃຫຍ່. ໂອ້ ບ້ານນອກ ບ້ານນອກຫັ້ນແຫຼະ ບໍ່ມີຫຍັງ. ມ່ວນໆ ບ້ານເຈົ້າໜ້າຢູ່ຫຼາຍເດ້ນີ້ ຄົນຫຼາຍ ມ່ວນຄັກຂະໜາດເລີຍພີ່ນ້ອງ. ພຸ້ນ ທາງພຸ້ນເພິ່ນກຳລັງກະກຽມຈັດງານດອງເນາະ. ນີ້ ໂອ້ ເປັນໝູ່ບ້ານທີ່ແບບໜ້າຢູ່ຫຼາຍທຸກຄົນເນາະ ແບບສະບາຍໆເນາະທຸກຄົນເນາະ. ຢູ່ຫ່າງໄກຈາກຕົວເມືອງ ຢູ່ຕາມທົ່ງນາຫຍັງປະມານນີ້ແຫຼະທຸກຄົນ. ແຕ່ວ່າເວົ້າພາສາກໍຄືກັນເນາະ ກັບບ່າວໄທບ້ານນອກ. ໂອ້ ດີໃຈຫຼາຍ ແລ້ວກໍຍັງມີເພິ່ນ ຍັງມີຄົນຮູ້ຈັກບ່າວໄທບ້ານນອກອີກເນາະ ມາຮອດນີ້. ປາດໂທ້ ບໍ່ໜ້າເຊື່ອເລີຍທຸກຄົນ. ນີ້ເນາະ ອໍ ເດີ. ໂອ້ ເພິ່ນກຳລັງກະກຽມງານດອງເນາະທຸກຄົນເນາະ. ຍາມມື້ແລງເພິ່ນຊິກິນເຫຼົ້າ ກິນເບຍນີ້ແຫຼະເນາະ. ເດີ ໝູ່ບ້ານແບບພຽງຂະໜາດເລີຍ ໜ້າຢູ່ເນາະ. ອ້າວ ທຸກຄົນ ຕອນນີ້ກໍໄດ້ທີ່ພັກມາແລ້ວ ກໍໄດ້ຊື້ໄກ່ໂຕໜຶ່ງເນາະ ອ້າຍຫວຽດເພິ່ນມາແຕ່ງກິນເນາະ. ມື້ນີ້ໄດ້ກິນຕົ້ມໄກ່ແລ້ວພີ່ນ້ອງເນາະ ເພິ່ນຊອກຫາໂຕແມວໂຕໝາບໍ່ໄດ້ເນາະ. ມື້ນີ້ໄດ້ພາກັນກິນຕົ້ມໄກ່ແລ້ວທຸກຄົນ ມາເດີ ກິນເຂົ້ານຳກັນເນາະ. ຈັບໃສ່ເດີ. ໃນກະລາວຍັງໄດ້ໂລກອະ ຂ້ອຍຢູ່ກະລາວນະ. ອ້າວ ໂອເຄທຸກຄົນ ຕອນນີ້ບ່າວໄທບ້ານນອກກະໄດ້ພັກເນາະ ໄດ້ຂໍພັກທີ່ໝູ່ບ້ານແຫ່ງນີ້ເນາະທຸກຄົນເນາະ. ກະບໍ່ໄດ້ນອນເທິງເຮືອນເນາະ ເພາະວ່າອາກາດມັນຮ້ອນ ກໍເລີຍພາກັນມານອນຢູ່ຕຽງຈັ່ງຊີ້ແຫຼະທຸກຄົນ. ນີ້ເນາະ ດຽວຈະພາທຸກຄົນມາເບິ່ງໝ່ອງນອນເນາະ. ນີ້ທຸກຄົນ ອັນນີ້ນະເປັນທີ່ນອນຂອງບ່າວລາເອັກເນາະ ຫຼືວ່າໄທບ້ານນອກ. ອັນນີ້ເປັນທີ່ນອນຂອງອ້າຍຫວຽດນາມເພິ່ນເນາະ. ນີ້ເນາະ ຊີວິດຂອງຄົນໄຮ້ບ້ານເນາະ ໄປຫາຊື້ຂາຍແຕ່ບ້ານເຂົາເຈົ້າເນາະ. ຢູ່ເທິງເຮືອນກໍບໍ່ໄດ້ນອນຊ້ຳທຸກຄົນເນາະ. ນີ້ໄດ້ນອນຢູ່ຕາລ່າງເລີຍທຸກຄົນ. ແລ້ວກໍອີກຄົນໜຶ່ງກໍມານອນຢູ່ນີ້ທຸກຄົນເນາະ. ນີ້ ເພາະວ່ານອນຢູ່ລຸ່ມກໍ ຊິໄດ້ເຝົ້າລົດຈັກແນ່ເນາະທຸກຄົນເນາະ ເພາະວ່າແຖວນີ້ເຂົາວ່າ ເຂົາເຈົ້າມັກຈະລັກລົດຈັກຫຼາຍເນາະທຸກຄົນເນາະ ກໍເລີຍພາທຸກຄົນນອນຢູ່ຕາລາງຈັ່ງຊີ້ແຫຼະເນາະ. ອາກາດລະກະຮ້ອນແດ່ ນອນຢູ່ເທິງກໍບໍ່ໄດ້ເນາະ ບໍ່ມີພັດລົມ ກໍຈຳເປັນໄດ້ນອນຢູ່ຕາລາງເຮືອນຈັ່ງຊີ້ແຫຼະທຸກຄົນ. ທຸກຄົນກະນີ້ແຫຼະເນາະ ມັນຊິເວົ້າມາຈັ່ງໃດກະເພາະຄວາມຍາກຈົນນີ້ແຫຼະ ທີ່ໄດ້ເດີນທາງເນາະ ທີ່ໄດ້ນອນແບບນີ້ຈັ່ງຊີ້ພີ່ນ້ອງເນາະ. ກະຊີ້ລະເນາະ ຊີວິດຄົນເຮົາ. ໄປທຸກຄົນ ດຽວເຮົາມື້ນີ້ຊິມາຖາມອ້າຍນ້ອງຫວຽດນຳກັນວ່າເພິ່ນນອນໄດ້ບໍ່. ສະບາຍດີ ຊິນຈາວແອງເອີຍ ນອນໄດ້ບໍ່? ນີ້ເນາະ ປາດ ສະພາບທຸກຄົນ ຫຼັງຈາກກິນເຂົ້າແລ້ວກໍພາກັນນອນຢູ່ນີ້ເນາະ. ໂອ້ ຕາຍ ຕາຍ ຜ້າຫົ່ມກໍບໍ່ມີເນາະ ໜັກ. ໂອ້ ເອົາ ໂອເຄທຸກຄົນ ລອບນີ້ນ້ຳບໍ່ຕ້ອງອາບເນາະທຸກຄົນເນາະ ກະຊິໄດ້ນອນຈັ່ງຊີ້ເລີຍເນາະ ນອນຕາກລົມຈັ່ງຊີ້ເລີຍທຸກຄົນ. ອາກາດຊ່ວງນີ້ກໍຮ້ອນແດ່. ເອົາ ໂອເຄທຸກຄົນ ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ລາຕີສະຫວັດ ດຽວເຈີກັນໃໝ່ມື້ອື່ນທຸກຄົນ ບາຍບາຍຄັບ.